ຕຳຫຼວດບຸກທະລາຍຮັງສະແກມເມີຂະໜາດໃຫຍ່ສອງຈຸດໃນວັນດຽວກັນ ພ້ອມກັບລວບຜູ້ຕ້ອງຫາໄດ້ ໜຶ່ງ ສອງ ສາມ. ຕຳຫຼວດບຸກທະລາຍຮັງສະແກມເມີຂະໜາດໃຫຍ່ສອງຈຸດໃນວັນດຽວກັນ, ລວບຜູ້ຕ້ອງຫາພ້ອມກັບຂອງກາງຈຳນວນຫຼາຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຕຳຫຼວດບຸກທະລາຍຮັງສະແກມເມີຂະໜາດໃຫຍ່ສອງຈຸດໃນວັນດຽວກັນ, ພ້ອມກັບລວບຜູ້ຕ້ອງຫາໄດ້ຈຳນວນຫຼາຍ ພ້ອມກັບຂອງກາງ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບໃຫ້ຮູ້ວ່າ ໃນວັນທີ 12 ມິຖຸນາ 2026 ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ເຂົ້າມ້າງກຸ່ມແກັງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼືວ່າແກັງສະແກມເມີ ຢູ່ເຮືອນເຊົ່າສອງຈຸດ ຢູ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ສາມາດຈັບກຸມແກັງໄດ້ທັງໝົດແມ່ນ 82 ຄົນ ແລະ ກະເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ລາຍງານວ່າ ໃນວັນທີ 12 ມິຖຸນາ 2026 ໃນເວລາ 13 ໂມງ 20 ນາທີ ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບອຳນາດການປົກຄອງບ້ານໂນນແກ້ວ ເຂົ້າແກ້ໄຂເປົ້າໝາຍສະແກມເມີຢູ່ເຮືອນເຊົ່າ ເປັນເຮືອນວິນລາຊັ້ນດຽວ ຂອງທ້າວ ໄຊສົມພອນ ຕັ້ງຢູ່ບ້ານໂນນແກ້ວ ສາມາດຈັບຕົວກຸ່ມເປົ້າໝາຍໄດ້ທັງໝົດຫົກຄົນ, ໃນນີ້ມີສັນຊາດຈີນສາມຄົນ ແລະ ສັນຊາດລາວອີກສາມຄົນ, ພ້ອມກັບຂອງກາງປະກອບມີຄອມພິວເຕີຕັ້ງໂຕະຈຳນວນ 12 ຊຸດ, ໂທລະສັບມືຖື 12 ໜ່ວຍ ແລະ ມີຢາບ້າຈຳນວນ 154 ເມັດ, ເມັດສີຂາວຈຳນວນໜຶ່ງຖົງນ້ອຍ. ໃນເວລາ 17 ໂມງຂອງວັນດຽວກັນ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າໄປແກ້ໄຂເປົ້າໝາຍແກັງສະແກມເມີຢູ່ທີ່ເຮືອນເຊົ່າອີກຫຼັງໜຶ່ງ, ເຊິ່ງວ່າເປັນວິນລາສາມຊັ້ນຂອງທ້າວ ທະວີສັກ ບູລົມ ຕັ້ງຢູ່ບ້ານໂນນແກ້ວ ເປັນຈຸດທີສອງ. ສາມາດຈັບກຸມຕົວເປົ້າໝາຍໄດ້ທັງໝົດແມ່ນ 76 ຄົນ, ເພດຍິງສາມຄົນ, ໃນນັ້ນເປັນຄົນສັນຊາດຈີນຈຳນວນ 75 ຄົນ ແລະ ກະມີເພດຍິງສອງຄົນ, ໜຶ່ງຄົນເປັນຄົນລາວ ແລະ ກະເປັນເພດຍິງ ແລະ ຍຶດເຄື່ອງຂອງກາງປະກອບມີໂທລະສັບມືຖື 131 ໜ່ວຍ, ຄອມພິວເຕີໂນ້ດບຸກແມ່ນ 52 ໜ່ວຍ. ພວກກ່ຽວຮັບສາລະພາບໃນເບື້ອງຕົ້ນຕໍ່ກັບເຈົ້າໜ້າທີ່ວ່າ ວິທີການເຮັດວຽກຂອງພວກກ່ຽວແມ່ນໄດ້ແບ່ງໜ້າທີ່ອອກເປັນສາມກຸ່ມ ຄື ກຸ່ມຕອບແຊັດ ແລະ ກຸ່ມສ້າງໂປຣໄຟລ໌. ມີວິທີການເບື້ອງຕົ້ນ ກໍຄືກຸ່ມຊອກຮູບພາບ ແມ່ນຈະເປັນຮູບພາບຜູ້ຊາຍອາຍຸປະມານ 35 ຫາ 40 ປີ ແລ້ວມາສ້າງເປັນໂປຣໄຟລ໌ໃນສື່ສັງຄົມອອນລາຍ ແລ້ວໄດ້ແອັດຫາຍິງສາວອາຍຸປະມານ 35 ປີ ໂດຍຈະເນັ້ນໃສ່ຄົນຈີນເພື່ອຊອກຫາເຫຍື່ອ ດ້ວຍຮູບການຕີສະໜິດ ແລະ ກະສ້າງຄວາມສຳພັນ ຫຼືວ່າຄວາມລຶ້ງເຄີຍ ແລະ ສ້າງຄວາມເຊື່ອໝັ້ນ. ຫຼັງຈາກນັ້ນກໍໄດ້ຕົວະຍົວະໃຫ້ຍິງສາວຄົນດັ່ງກ່າວໃຫ້ຕົກເປັນເຫຍື່ອ ກໍຄືຊື້ເງິນໂດລາ USDT ນຳພວກກ່ຽວ. ພາຍຫຼັງຊື້ແລ້ວກໍຈະມີການໂອນເງິນໃຫ້ກັບກຸ່ມແກັງດັ່ງກ່າວ ຕ່ຳສຸດແມ່ນ 100 ໂດລາສະຫະລັດ ແລະ ສູງສຸດກໍຄື 10,000 ໂດລາສະຫະລັດ. ເມື່ອເຫຍື່ອໂອນເງິນໃຫ້ສຳເລັດແລ້ວ, ກຸ່ມແກັງດັ່ງກ່າວກໍຈະມີການບລັອກທຸກຊ່ອງທາງການຕິດຕໍ່. ອີກໜຶ່ງວິທີແມ່ນຕັ້ງເຟສບຸກ ແລ້ວກໍຂໍເປັນເພື່ອນນຳຄົນທົ່ວໄປ ເພື່ອຊອກຫາເຫຍື່ອ. ພາຍຫຼັງເຫຍື່ອຮັບແອັດເປັນເພື່ອນແລ້ວ ກໍຈະແຊັດລົມກັນແບບຊູ້ສາວ ແລ້ວກໍຂໍເອົາໄອດີລາຍ ຫຼືວ່າວັອດແອັບໄວ້ ເພື່ອເຂົ້າໄປເບິ່ງໂທລະສັບເຈົ້າຂອງເຟສບຸກດັ່ງກ່າວ. ພາຍຫຼັງຮູ້ເບີໂທລະສັບແລ້ວ ຈຶ່ງແຊັດໄປຫາບັນດາເຫຍື່ອທາງວັອດແອັບ ຫຼືວ່າລາຍ ເພື່ອສົ່ງ QR ໂຄດເຂົ້າໄປ ກໍຄືເປັນແອັບເຟຈິ ເຊິ່ງວ່າມັນເປັນແອັບຂອງຈີນ ແລ້ວກໍຕົວະເອົາຊັບສິນຂອງເຫຍື່ອ. ອັນນີ້ກໍຄືໃນຂອງຂ່າວສັ້ນໆເນາະ ເຊິ່ງວ່າການປາບປາມສະແກມເມີຊ່ວງນີ້ກໍຖືວ່າດຸເດືອດເນາະ ແລ້ວກໍເກີດຂຶ້ນຖີ່ຫຼາຍ ຖືວ່າເປັນກຸ່ມໃຫຍ່ຫຼາຍ ແລ້ວກໍຢູ່ນຳກັນເປັນຟາມສະແກມເມີເນາະ ເຊິ່ງວ່າເປັນຟາມຂະໜາດໃຫຍ່ເນາະ ວ່າຊັ້ນຊະ. ແລ້ວກໍນັບວັນຍິ່ງປາບ ກໍຍິ່ງເຫັນໄດ້ຊັດວ່າມັນຫຼາຍສ່ຳໃດ ທີ່ວ່າມັນຢູ່ຮ່ວມກັບເຮົາໃນສັງຄົມໃນແຕ່ລະວັນ ເຊິ່ງເຮົາເອງກະອາດຈະຮູ້ໂຕແດ່ ບໍ່ຮູ້ໂຕແດ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືມີການອັບເດດເຫດການໄຟໄໝ້ຄັ້ງໃຫຍ່ຢູ່ກາງເມືອງວຽງຈັນທີ່ເກີດຂຶ້ນໃນຊ່ວງໜ້ານີ້ ກໍຄືປະເມີນຄວາມເສຍຫາຍເບື້ອງຕົ້ນແລ້ວກໍປະມານ 100,000 ລ້ານກີບ. ໃນວັນທີ 12 ມິຖຸນາ 2026 ທ່ານ ບົວພັນ ຟອງມະນີ ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ພ້ອມດ້ວຍຫົວໜ້າ ຫ້ອງຕຳຫຼວດ ແລະ ກໍ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາ ແລະ ໃຫ້ກຳລັງໃຈຄອບຄົວຜູ້ປະສົບໄພຈາກເຫດການໄຟໄໝ້ ຢູ່ບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 11 ມິຖຸນາ 2026 ທີ່ຜ່ານມາ, ພ້ອມທັງໄດ້ຊີ້ນຳໃຫ້ເຈົ້າໜ້າທີ່ວິຊາສະເພາະ ເກັບກຳຂໍ້ມູນຫຼັກຖານ ຊອກຫາສາເຫດຂອງການໄຟໄໝ້ໃນຄັ້ງນີ້ຢ່າງລະອຽດຖີ່ຖ້ວນ. ຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ທ້າວ ແສງອຸໄທ ອາຍຸ 45 ປີ ອາຊີບຄ້າຂາຍ ສັນຊາດລາວ ຢູ່ບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງວ່າເປັນເຈົ້າຂອງເຮືອນ ແລະ ກໍເປັນເຈົ້າຂອງຮ້ານຂາຍອາໄຫຼ່ລົດທີ່ເກີດໄຟໄໝ້ ໄດ້ໃຫ້ຂໍ້ມູນເບື້ອງຕົ້ນຕໍ່ກັບເຈົ້າໜ້າທີ່ວ່າ ເຫດການໄຟໄໝ້ໄດ້ເກີດຂຶ້ນໃນເວລາປະມານ 6 ໂມງເຊົ້າ ຂອງວັນທີ 11 ມິຖຸນາ 2026. ເມື່ອເຫັນເຫດການໄຟໄໝ້ແລ້ວ, ຕົນພ້ອມກັບພະນັກງານພາຍໃນຮ້ານ ແລະ ສະມາຊິກ ຊິກພາຍໃນຄອບຄົວໄດ້ພ້ອມກັນເອົາບັ້ງດັບເພີງຈຳນວນຫ້າບັ້ງເຂົ້າໄປມອດ, ແຕ່ວ່າໄຟໄດ້ລຸກລາມໄໝ້ຢ່າງແຮງຂຶ້ນ, ບໍ່ສາມາດຄວບຄຸມໄຟໄດ້, ຈຶ່ງໄດ້ໂທແຈ້ງເຈົ້າໜ້າທີ່ມາມອດໄຟ. ເມື່ອໄດ້ຮັບແຈ້ງເຫດກໍໄດ້ແຕ່ງຕັ້ງກຳລັງພ້ອມກັບພາຫະນະໃນການມອດໄຟອອກໄປສະຖານທີ່ເກີດເຫດໃນທັນທີ, ເຊິ່ງໃຊ້ເວລາໃນການເດີນທາງ 12 ນາທີ. ຮອດຈຸດເກີດເຫດ ແລະ ໄດ້ເຂົ້າດັບມອດໄຟ, ພ້ອມທັງໄດ້ປະສານຫາພາກສ່ວນທີ່ກ່ຽວຂ້ອງ ກໍຄືກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ, ກອງບັນຊາການ ປກສ ເມືອງໄຊເສດຖາ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ກູ້ໄພ 1628, ກູ້ໄພ 1623 ເຂົ້າມາສົມທົບຊ່ວຍກັນມອດໄຟ, ເຊິ່ງໃຊ້ເວລາ 8 ຊົ່ວໂມງຈຶ່ງສາມາດດັບໄຟໄດ້ສຳເລັດ, ໂດຍໃຊ້ລົດດັບເພີງທັງໝົດແມ່ນ 12 ຄັນ. ຜ່ານການເກັບກຳຂໍ້ມູນເບື້ອງຕົ້ນ, ຈຸດທີ່ວ່າມີໄຟໄໝ້ແມ່ນຮ້ານເຕຊອງອາໄຫຼ່ ແລະ ຊ່າງມ້ຽນເຄື່ອງອາໄຫຼ່ລົດ. ລັກສະນະຂອງຮ້ານກໍເປັນເຮືອນສີ່ຊັ້ນ, ເຊິ່ງເປັນເຮືອນກໍ່ມຸງດ້ວຍຊີແພກ ຂະໜາດ 20 ຄູນ 30 ແມັດ. ຜົນເສຍຫາຍມີເຮືອນໜຶ່ງຫຼັງ ພ້ອມກັບຊ່າງເກັບເຄື່ອງອາໄຫຼ່ລົດຖືກໄຟໄໝ້ໝົດ. ປະເມີນຄວາມເສຍຫາຍໃນເບື້ອງຕົ້ນແມ່ນ 140,000 ລ້ານກີບ. ນອກນີ້ຍັງມີເຮືອນໃກ້ຄຽງທີ່ວ່າຖືກແປວໄຟລວບເສຍຫາຍຫຼາຍສົມຄວນ ຈຳນວນສາມຫຼັງ. ປະເມີນຜົນເສຍຫາຍທັງສາມຫຼັງປະມານ 50 ລ້ານກີບ ແລະ ກະໂຮງແຮມໜຶ່ງຫຼັງທີ່ຖືກໄຟລວບເລັກນ້ອຍ. ສ່ວນສາເຫດຂອງໄຟໄໝ້ຍັງຢູ່ໃນລະຫວ່າງຂອງການສອບສວນຂອງເຈົ້າໜ້າທີ່, ເຊິ່ງວ່າໃນປັດຈຸບັນເຈົ້າໜ້າທີ່ກຳລັງເກັບກຳຂໍ້ມູນຫຼັກຖານຢ່າງລະອຽດຖີ່ຖ້ວນ, ຈຶ່ງສາມາດສະຫຼຸບເຫດການໄດ້. ອັນນີ້ກໍຖືວ່າເປັນເຫດການໄຟໄໝ້ຄັ້ງໃຫຍ່ ແລະ ກໍຮຸນແຮງຄັ້ງໜຶ່ງຂອງເມືອງວຽງຈັນ ແລະ ກໍມີມູນຄ່າຄວາມເສຍຫາຍທີ່ສູງແຮງເນາະ ແລະ ກໍຄ່ອນຂ້າງທີ່ຈະເກືອບວ່າບໍ່ເຫຼືອຫຍັງເລີຍເນາະ, ເຊິ່ງວ່າທາງໃນກໍຈະເປັນພວກອາໄຫຼ່ທີ່ວ່າເອົາມາກຽມໄວ້ຂາຍ, ແຕ່ວ່າສຸດທ້າຍຖືກໄຟໄໝ້ທັງໝົດ, ເພາະວ່າໄໝ້ທັງຮ້ານ ແລະ ກໍໄໝ້ທັງຊ່າງເກັບເຄື່ອງເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບເຈົ້າຂອງເຮືອນ, ແຕ່ວ່າຢ່າງໜ້ອຍໆ ທຸກຄົນທີ່ວ່າຢູ່ຫັ້ນກໍຄືປອດໄພນຳກັນທັງໝົດເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງ ແລະ ຂໍຝາກໜ້ອຍໜຶ່ງ ສຳລັບທ່ານໃດທີ່ວ່າມີແຜນຈະເຂົ້າມາທ່ອງທ່ຽວລາວໃນປັດຈຸບັນ, ກໍຄືຢາກໃຫ້ຫາຂໍ້ມູນເລື່ອງຂອງການທ່ອງທ່ຽວ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ອາດຈະເອົາປຽບເຮົາໃນເວລາເຮົາເດີນທາງເຂົ້າມາ. ສະນັ້ນ ທ່ານສາມາດທີ່ຈະເຂົ້າໄປຄົ້ນຫາຂໍ້ມູນລ່ວງໜ້າທີ່ເວັບໄຊ migura.com. ທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ. ໜຶ່ງ ກໍຄືຂໍ້ມູນສະຖານທີ່ທ່ອງທ່ຽວໃນລາວ, ສອງ ກໍຄືຂໍ້ມູນຮ້ານອາຫານຕ່າງໆ, ສາມ ກໍຄືຂໍ້ມູນບ້ານພັກໂຮງແຮມ, ສີ່ ຂໍ້ມູນລົດເຊົ່າ ແລະ ກະຫ້າ ກໍຄືຂໍ້ມູນເລື່ອງຂອງພະນັກງານນຳທ່ຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆ ດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ, ຕົວຢ່າງຄືເຟສບຸກ ສາມາດລົງທະບຽນໄດ້ທັນທີ, ເຊິ່ງເຮົາບໍລິການທຸກທ່ານຟຣີ 100% ທີ່ migura.com. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ, ສາມາດກົດເຂົ້າເບິ່ງລິງຢູ່ພາຍໃຕ້ຄອມເມັນຂອງເຮົາ, ເຊິ່ງວ່າເປັນລິງໃນການສອນການລົງທະບຽນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.